ເບິ່ງນຳກັນຫັ້ນແຫຼະອ້າຍເດີ. ໂດຍ ໂດຍ. ອັນໃດມັນຜິດມັນຖືກ ອັນໃດມັນບໍ່ດີບໍ່ງາມ. ໂດຍ. ເພາະວ່າມັນກະ ຄັນຊິເວົ້າກະຕ້ອງເບິ່ງເປັນຫູເປັນຕານຳກັນຫັ້ນແຫຼະເນາະ. ໂດຍ. ມັນເປັນຢູ່ໃນວິນາທີນີ້ ຕອນນີ້ຕື່ນເຕັ້ນຢູ່ບໍ່ຫົວໃຈນີ້? ໂດຍ ຕື່ນເຕັ້ນແລ້ວກໍດີໃຈແຮງ ແບບ ເຮົາກໍບໍ່ຮູ້ຊິເວົ້າຄືກັນ ຮູ້ສຶກວ່າດີໃຈ ແລ້ວກະ ກໍຄືຊິເອົາທີ່ດິນຜືນນີ້ ໂດຍ ເນາະ ບໍ່ໄດ້ເອົາໝ່ອງໃດໝ່ອງໜຶ່ງ ຄືຢູ່ນີ້ເລີຍເດີພີ່ນ້ອງເອີຍເນາະ. ໂດຍ. ເພາະວ່າທາງ ເອົາເນາະ ສະບາຍດີ ຍາມທ່ຽງເນາະ ໃກ້ຊິທ່ຽງແລ້ວພີ່ນ້ອງເອີຍ ອີກ 4-5 ນາທີນີ້ແຫຼະ. ໂດຍ. ເປັນຈັ່ງໃດມື້ນີ້ກະລວມຄືເກົ່າບໍ່ມື້ນີ້ເນາະ? ຫາກະແລ້ວບໍ່? ເອົາ ຫາກະມາແຕ່ບ້ານກະດັບ ທາງອ້າຍກະ ໂດຍ. ເອົາ ກັບເຂົ້າມາອີກຮອບນີ້ກະນີ້ແຫຼະພີ່ນ້ອງເນາະ. ໂດຍ. ເພາະວ່າຈັ່ງໃດກະເຮົາໄດ້ຕິດຕາມນຳກັນຕັ້ງແຕ່ຕົ້ນເນາະ ໂດຍ ຈົນຮອດມື້ນີ້ແຫຼະພີ່ນ້ອງ ເລື່ອງທີ່ດິນ. ໂດຍ. ເນາະ ດຽວໃຊ້ໄມ້ອ້າຍຢູ່ໃສ ແປັບໜຶ່ງ ແປັບໜຶ່ງ ເນາະ ອັນນີ້ໄມ້ກ່ອນ. ມີທີມງານເຂົ້າມາແລ້ວບໍ່ນ້ອງ? ຍັງ. ຍັງບໍ່ທັນໄດ້ມີໃຜເຂົ້າມາບໍ່? ໂດຍ. ໂດຍ ເອົາ ອັນນີ້ຈັບໃຫ້ອ້າຍແດ່ແປັບໜຶ່ງ. ໂອເຄ ເອົາ ພີ່ນ້ອງ ເອົາເນາະ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ສະບາຍດີຍາມທ່ຽງເນາະ ພັກກິນເຂົ້າກິນນ້ຳ. ທາງອັນທີ່ດິນນີ້ ປະມານຈັກໂມງກ່ອນເນາະ? ເຂົານັດວ່າປະມານ 3-4 ໂມງ ທາງບ່າວບຸນສາລະວັນນັດໄວ້. ແຕ່ວ່າທາງອັນນີ້ເດ້ ທາງອຳນາດຜູ້ປົກຄອງໃນບ້ານນີ້ເດ້ ນັດຮຽບຮ້ອຍແລ້ວບໍ່? ໂດຍ ນັດແລ້ວ. ເພິ່ນກໍວ່າໂອເຄເນາະ. ໂດຍ. ຄັນວ່າທາງທີມງານພ້ອມ ແລ້ວກໍທາງໃນບ້ານບໍ່ພ້ອມກໍຄືເກົ່າເດ້ເນາະ. ໂດຍ ພ້ອມແລ້ວ ເພາະວ່າທາງນ້າບ່າວຂ້ອຍໄປບອກໝົດແລ້ວ. ທາງນ້າບ່າວທາງໃດກໍ? ນ້າບ່າວຝັ່ງເຮືອນຕົວນີ້. ມາພີ້ ຫຳ ມາພີ້ກ່ອນເຈົ້ານະ. ຄືແຕ່ງຕົວຫຼໍ່ແທ້ ມື້ນີ້ມາແຕ່ໃສ? ມາສະການ. ສະບາຍດີອ້າຍເດີ. ກິນໄດ້ຫຍັງເຂົ້າ ອັນກິນກັບເຂົ້າກັບນ້ຳ? ບໍ່ມີ. ບໍ່ມີຫຍັງເລີຍ. ໂດຍ. ເນາະ ເຈົ້າບໍ່ເປັນຄົນໄປບອກໃນບ້ານ? ໂດຍ. ບໍ່ ນັດເພິ່ນຈັກໂມງຫັ້ນນະ? ອ້າວ ກໍຫຼານບອກວ່າ 3 ໂມງ ກໍວ່າ 3 ໂມງເນາະ. ພໍດີເດີຊະ ເພາະວ່າທາງບ່າວບຸນກັບອາຈານລາວເດີນທາງມາມື້ນີ້ກໍຊິຊ່ວງປະມານ ໂດຍ ປະມານ 3 ໂມງ 4 ໂມງ. ແລ້ວນີ້ເຂົາເຈົ້າເດີນທາງມາແລ້ວນີ້ ປະມານ ໂດຍ ຊ່ວງບ່າຍໜ້າຈະຮອດລະ. ໂດຍ ພໍດີແລ້ວ ເພື່ອມາກະກຽມ. ເພິ່ນໂທມາບອກວ່ານັດໃນບ້ານໃຫ້ແດ່ເດີ. ເອົາ ກໍຕາມຈັດແຈງຕາມນັ້ນແຫຼະພີ່ນ້ອງ ເອົາຜູ້ທີ່ມີງົບ ແຕ່ທາງໝູ່ຊຽງກໍມີແຕ່ສາຍຕະລັບເມັດຫັ້ນແຫຼະ. ໂດຍ. ຖ້າວ່າຢາກລຽກໃຊ້ງານກໍດຽວຊິເອົາມາ ເພາະວ່າຢູ່ໃນລົດຫັ້ນແຫຼະພີ່ນ້ອງ. ຖ້າວ່າ ໂດຍ ທາງໃນບ້ານຫຍັງເພິ່ນມີແລ້ວກໍເອົາຕົວນັ້ນກໍໄດ້. ໂດຍ. ບໍ່ວ່າກັນເນາະ. ໂດຍ. ເບິ່ງນຳກັນຫັ້ນແຫຼະອ້າຍເດີ. ໂດຍ ໂດຍ. ອັນໃດມັນຜິດມັນຖືກ ອັນໃດມັນບໍ່ດີບໍ່ງາມ. ໂດຍ. ເພາະວ່າມັນກະ ຄັນຊິເວົ້າກະຕ້ອງເບິ່ງເປັນຫູເປັນຕານຳກັນຫັ້ນແຫຼະເນາະ. ໂດຍ. ເວລາເປັນຫັ້ນເປັນນີ້ມາ ຢ້ານມັນຍາກຫັ້ນນະ. ໂດຍ ໂດຍ. ໂດຍ. ແຕ່ໃນເຈົ້າເບິ່ງແລ້ວກະ ບໍ່ໄດ້ເດ້ ມື້ນັ້ນຂ້ອຍເບິ່ງນຳກັນຈັ່ງຊີ້ນະ ໂດຍ ໃຫ້ເປັນສັກຂີພະຍານນຳກັນເນາະ. ໂດຍ. ເວົ້າເລື່ອງທີ່ດິນທີ່ທາງນີ້ ເບິ່ງຫຼາຍຄົນເທົ່າໃດຍັງດີ. ໂດຍ. ທາງອັນນ້າບ່າວເຈົ້າທາງນັ້ນເດ້? ທາງນ້າບ່າວຝັ່ງນັ້ນບໍ່ຢູ່ ແຕ່ທາງນ້າບ່າວຂ້ອຍບອກວ່າໃຫ້ເພິ່ນຢູ່ແລ້ວ ແຕ່ເພິ່ນບອກວ່າບໍ່ຢູ່ກໍໄດ້ ເພາະວ່າແບບຂ້ອຍກໍຢູ່ກັບນ້າບ່າວນີ້ແລ້ວເດ້. ກະເພິ່ນວ່າຖາມໄວ້ ຕັ້ງເທື່ອລາວຢາກຢູ່ເບິ່ງນຳຫັ້ນນະ. ໂດຍ ບອກແລ້ວ ແຕ່ວ່າເພິ່ນກໍຄາວຽກນຳແດ່ ແລ້ວເພິ່ນກໍບອກວ່າໃຫ້ຈັດແບບ ຈັດການເລີຍບໍ່ ຫຼືວ່າແນວໃດ ຂ້ອຍກໍບໍ່ຮູ້ຄືກັນ. ພ້ອມໃຫ້ອັນດຳເນີນການເລີຍເນາະ. ໂດຍ ປະມານນີ້. ແມ່ກໍຊຸດເລີຍແຕ່ເຮົາແຫຼະ. ໂດຍ ໂດຍ ແລ້ວທາງອ້າຍແລະເບິ່ງ ແລ້ວກໍຊຸມອ້າຍເນາະ ທີມງານເນາະ ເບິ່ງນຳກັນ. ໂດຍ. ແຕ່ວ່າທີ່ດິນນີ້ຊິໝ່ອງນີ້ແນ່ນອນເນາະ. ໂດຍ. ຖ້າມີຕູ້ໄດ້ບອກລາວແລ້ວບໍ່? ບອກແລ້ວ. ບອກແລ້ວ. ບອກແລ້ວເນາະ. ໂດຍ. ບອກແລ້ວແຕ່ວານນີ້. ໂອເຄເນາະ. ທີ່ດິນກະ 20 ຄູນ 20 ເນາະ. ໂດຍ. ໂດຍ 20 ຄູນ 20 ອະ. 20 ຄູນ 20 15 ລ້ານກີບເນາະ. ໂດຍ 15 ລ້ານ. ບັດນີ້ຄ່າທຳນຽມໃນບ້ານກະບໍ່ຮູ້ວ່າຊິເທົ່າໃດແລ້ວນີ້ ເຈົ້າ. ໂດຍ ທາງໃນບ້ານບອກວ່າ 2 ລ້ານ. 2 ລ້ານບໍ່? ໂດຍ ເອົາຕາມນັ້ນ. ກໍຊິປະມານນີ້ແຫຼະ ເພາະວ່າແຕ່ໃດມາກໍປະມານ 2 ລ້ານ. ໂດຍ ພໍດີເປັນ 17 ລ້ານຊະເນາະ ໂດຍ ລວມໝົດເລີຍ. ໂດຍ ເອົາ ກະຫັ້ນແຫຼະ ທີມງານຜູ້ທີ່ມີສ່ວນຮ່ວມກະຈັດແຈງໄປໜ້ອຍ. ໂດຍ. ເຮົາກະຊິເປັນຫູເປັນຕາເບິ່ງໃຫ້ທາງນ້ອງເພິ່ນ. ໂດຍ. ເອົາ ເບິ່ງນຳກັນນະ ດຶງມາແຕ່ພຸ້ນພີ້ ຫຼືວ່າແບບໃດ ຂວມເບິດແຖວນີ້ແລ້ວກະຈຳເປັນແລ້ວບາດນີ້ ທຳຄວາມສະອາດໄດ້ເນາະ. ໂດຍ. ໂພນເພນຂີ້ກະໂຕດແຖວນີ້ ໂພນຕົວນີ້ຄືຊິບໍ່ເຫັນແລ້ວ. ອະນາໄມເບິດເລີຍ. ເພາະວ່າມັນຕ້ອງຝັງຕົວນີ້ເດ້ນ້ອຍເນາະ. ໂດຍ. ໂດຍ. ຝັງຕົວນີ້ດຶງຂຶ້ນໄປພຸ້ນກະ ໂດຍ. ໂພນຕົວອັນນ່າ ນ້ຳ ອັນນີ້ກໍຕ້ອງກວມຢູ່ແລ້ວເນາະ. ໂດຍ. ຫວາຍນີ້ໄດ໋ນີ້ ຕ້ອງຂໍອະນຸຍາດລາວເນາະ. ໂດຍ. ຕັດອອກເດ້ ເຮົາຊື້ດິນແລ້ວກໍຕັດອອກແລ້ວກໍ ຫວາຍນີ້ລະ ຮອດມື້ໃດມື້ໜຶ່ງຢາກອະນາໄມລະ ບອກພໍ່ເຖົ້າເພິ່ນກ່ອນວ່າຊິເຮັດແນວໃດ. ວ່າເຮົາຕ້ອງ ເຮົາກໍຕ້ອງບອກຢູ່ແລ້ວເນາະ ເຮົາກໍຕ້ອງ ມັນເປັນດິນເຮົາໄດ້ ເຮົາຊື້ລະ. ຊຸດບໍ່ເຈັນ ຕາງເທົ່າບໍ່ເຈັນ ຕາງບໍ່ເຈັນ ເຂົາວ່າມີຫຍັງມີຫຍັງກໍລະຈະບອກ ມີແຕ່ບອກເຈົ້າຂອງນີ້ແຫຼະ. ບອກລາວວ່າເຮົາ ດິນຜືນນີ້ເຮົາຊື້ແລ້ວ. ໂດຍ. ແລ້ວເຮົາຊິທຳຄວາມສະອາດ ແລ້ວກໍເປັນຂອງປູກຂອງຝັງເຈົ້າລະ ເຮົາຂໍ ໂດຍ ຮື້ອອກໄດ້ບາດນີ້. ໂດຍ. ແບບ ແຈ້ງລາວ ເຮົາກໍຮູ້ຢູ່ວ່າ ແບບເຂົາບອກວ່າສຸດເຂົາ ຖ້າມີຫຍັງກໍໃຫ້ໄປຫາເຂົາ ແຕ່ເຮົາກໍຕ້ອງບອກພໍ່ເຖົ້າກັນກ່ອນ ເພາະວ່າເຮົາຢູ່ເຮືອນໃກ້ຄຽງກັນຫັ້ນນາ. ມັນບໍ່ບອກມັນກໍບໍ່ຄື. ຈັກໜ່ອຍເປັນຫຍັງມາ ຫຼືວ່າໂທດກັນຜິດກັນ. ໂດຍ ມັນຊິຍາກເນາະ. ອັນນີ້ເຮົາໂທຫາເພິ່ນກ່ອນກໍໄດ້ວ່າຊິເຮັດແນວໃດ ຂໍເພິ່ນກ່ອນ. ແມ່ນໆ ມັນຈຶ່ງຊິບໍ່ຜິດກັນ. ເພາະວ່າອັນຂອງລາວປູກນີ້ມີຫຍັງແດ່ກໍເນາະ? ມີ ກໍມີ ມີແຕ່ກໍບໍ່ມີກໍ ຕົ້ນໝີ່ ຕົ້ນໝາກໝີ່ນີ້ກໍຂອງເພິ່ນ ແລ້ວກໍ ຕົ້ນໄມ້ດູ່ແຫຼະ ນີ້ຂອງເພິ່ນເບິດ. ກໍໄມ້ດູ່ໜ້ອຍໆເດ້. ຫວາຍກໍແມ່ນບໍ່? ຫວາຍກໍຂອງພໍ່ເຖົ້າເພິ່ນ. ແບບນີ້ເຮົາຈຶ່ງບອກເພິ່ນກ່ອນເດ້. ບອກເພິ່ນກ່ອນຫັ້ນແຫຼະ. ໂດຍ ດີສຸດແລ້ວ ເຮົາກໍຮູ້ແລ້ວວ່າ ແຕ່ວ່າບອກກໍບອກລາວວ່າ ດິນໝ່ອງທີ່ວ່າຂອງປູກຂອງຝັງໝ່ອງເຈົ້າປູກນະ ເຮົາ ໂດຍ. ຜູ້ໃຫຍ່ເພິ່ນຊື້ໃຫ້ເດີ. ໂດຍ. ບັດນີ້ເຮົາຢາກຖາມທາງປະຕູ ແລ້ວເຮົາຊິໄດ້ບຸກເບີກ ເຮົາຊິທຳຄວາມສະອາດ ແລະ ເຮົາຊິຮື້ມ້າງອອກນີ້ໄດ້ບໍ່? ໂດຍ. ຖາມລາວເນາະ. ໂດຍ. ແຕ່ວ່າມັນກະ ມັນຂຶ້ນສິດຜູ້ທີ່ເຮົາຊື້ແຫຼະເນາະ. ໂດຍ ແມ່ນ. ໂດຍ ແຕ່ວ່າກໍຕ້ອງຂໍອະນຸຍາດຖາມລາວກ່ອນ ໂດຍ ເພື່ອຄວາມຖືກຕ້ອງ ຢ້ານ ໂດຍ ມີພິດມີໄພກັນ. ໂດຍ. ນີ້ແຫຼະ. ທາງອ້າຍແຫຼະເນາະ ຄົນເວົ້າໃຫ້ເດີ ອ້າຍເດີ. ເອົາເບິ່ງກ່ອນ ເຮົາຊິເອົາວຽງອັນນີ້ມາ ເອົາໄວ້ທຸບ ເອົາໄວ້ ເອົາ. ໂດຍ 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 ອັນນັ້ນຢູ່ບໍ່ ຢູ່ເກີດ ເອົາ. ເອົາ ຂອບໃຈຫຼາຍໆເດີ. ໃຫ້ລູກນ້ອຍເຈົ້າ ຄືວ່າມີບ່ວງຢູ່ ເອົາໄວ້ ເອົາລະ ຊ່ວງ 3-4 ໂມງແລງເນາະ. ໂດຍ. ຢູ່ນຳກັນ ເບິ່ງນຳກັນ ໄປ ຫັ້ນລະອ້າຍເດີ ຂອບໃຈຫຼາຍໆ. ດຽວເຮົາລົມກັບ ໂດຍ ທາງນ້ອງປັບກ່ອນບາດນີ້. ໂອເຄ ກ້ອງມາບາດນີ້. ກິນແລ້ວບໍ່ເຂົ້າເຈົ້າ? ກິນແລ້ວ. ໄດ້ຫຍັງກິນນ້ອງ? ກິນໄຂ່. ຕົ້ມໄຂ່ສອງໜ່ວຍກັບຫຍ້າເຮົາ. ກິນເຂົ້າຢູ່ເຮືອນ ໂດຍ ຍ່າຄືເກົ່າເນາະ. ໂດຍ ເພາະວ່າເຮົາເອົາເຂົ້າໄວ້ຢູ່ເຮືອນຍ່າເລີຍເດ້. ໂດຍ ໂດຍ ໂດຍ. ອັນອ້າຍຖາມໄດ້ ເປັນຈັ່ງໃດ ວິນາທີນີ້ ຕອນນີ້ຕື່ນເຕັ້ນຢູ່ບໍ່ ຫົວໃຈນີ້? ໂດຍ ຕື່ນເຕັ້ນ ແລ້ວກໍດີໃຈແຮງ ແບບ ເຮົາກໍບໍ່ຮູ້ຊິເວົ້າຄືກັນ ຮູ້ສຶກວ່າດີໃຈ ແລ້ວກະຈົນເວົ້າບໍ່ເປັນ. ໂດຍ. ເອົາ ກະລຸ້ນຊົມນຳກັນເນາະ. ໂດຍ. ຫົວໃຈນີ້ເຕັ້ນແນ່ນອນ ແຕ່ວ່າບໍ່ຮູ້ວ່າ ໂດຍ ຊິເຕັ້ນດີໃຈບໍ່ ຫຼືວ່າເຕັ້ນແບບເສຍໃຈ ຫຼືຊິເຕັ້ນແບບຜິດປົກກະຕິບໍ່ ມັນກໍມີຫຼາຍແບບເນາະ. ໂດຍ. ເຕັ້ນແບບດີໃຈຫັ້ນແຫຼະເນາະ. ໂດຍ. ເອົາ ແລ້ວກະໜຶ່ງມາກະບອກທາງຜູ້ເປັນແມ່ເດີ. ໂດຍ ບອກແລ້ວ. ຢູ່ນຳກັນ ເບິ່ງນຳກັນ. ໂດຍ. ເພາະວ່າກະລູກໄດ້ກະສ່ຳແມ່ໄດ້. ໂດຍ. ລູກກໍຕ້ອງເບິ່ງແມ່ຢູ່ແລ້ວເນາະ. ໂດຍ ແມ່ຂ້ອຍແຮງດີໃຈ ດີໃຈຄືກັບຂ້ອຍນີ້ ແບບວ່າດີໃຈແຮງ. ຍ່າຂ້ອຍກໍຄືກັນ ແບບພາວະນາໃຫ້ໄດ້ໄວໆ ຢາກໃຫ້ແບບມີດິນເປັນຂອງຕົວເອງແບບນີ້. ຂອງຂ້ອຍກໍຄືຂອງແມ່ຂ້ອຍ. ຫັ້ນແຫຼະ ກະໃຫ້ຜ່ານລຸລ່ວງໄປດ້ວຍດີເນາະ. ໂດຍ. ເອົາ ຍ່າງມາພີ້ກ່ອນກໍໄດ້ເນາະ. ມື້ນັ້ນເຮົາຂຸດຢູ່ນີ້ເດ້ ມື້ນັ້ນເນາະ. ໂດຍ. ມື້ນັ້ນເຈົ້າຢູ່ຢູ່ບໍ່ມື້ນັ້ນ? ບໍ່ຢູ່ ທາງນ້າບ່າວ. ນີ້ລົດລຶງມາແຕ່ພຸ້ນພີ່ນ້ອງເອີຍ. ໂດຍ. ກໍຊິຢູ່ໝ່ອງນີ້ແຫຼະ ເພາະວ່າຢາກເອົາກວມເຮືອນເຈົ້າເລີຍຊະເນາະ. ໂດຍ. ຫຍັບລົງໄປພຸ້ນ. ໂດຍ. ກວມລົງໄປພຸ້ນ ກໍຊິຝັງຫຼັກຢູ່ນີ້ຫຼັກໜຶ່ງ ແລ້ວກໍດຶງ. ໂອ້ ໂພນນີ້ຈັ່ງໃດກໍກວມຢູ່ແລ້ວນີ້ເນາະ. ໂດຍ. ຍ່າງມາພີ້ກ່ອນ. ບັກໝີ່ກໍເປັນໝາກລົກຊ້ຳເນາະ. ແມ່ນບໍ່ ຂອງລາວບໍ່ ກົກໃຫຍ່ໆນີ້ກະ? ກົກນ້ອຍນີ້ເປັນຂອງເພິ່ນ. ກັບອັນກົກໃຫຍ່ນີ້ຂອງໃຜຊະນ້ອງ? ຂອງນ້າບ່າວເຮົາ. ອໍ ຂອງອັນນ້າບ່າວກິນນີ້ບໍ່? ໂດຍ. ມີໝາກສຸກຫຼືບໍ່ເນາະ? ບໍ່ຮູ້ຄືກັນ. ໂອ້ ລົກແຮງອີ່ຫຼີເນາະ. ໂດຍ. ເອົາ ນີ້ແຫຼະພີ່ນ້ອງເອີຍ ກວມມາ. ໂດຍ. ໂພນໂຕນີ້ເນາະ. ໂດຍ. ອັນນີ້ໂພນ ຈັກແມ່ນໂພນຫຍັງນີ້ພີ່ນ້ອງ ໂພນຂີ້ກະໂຕດບໍ່ ຫຼືວ່າໂພນຫຍັງ ໂພນໃຫຍ່ຊ້ຳ. ໂດຍ. ວ່ານັ້ນກະທາງ. ໂດຍ. ທາງກະເອົາລົດມາຕຳເອົານີ້ ຕຳຄືເຂົາເຈົ້າແບບ. ໂດຍ. ກໍແປນໃຫ້ເດີເຮືອນເນາະ. ໂດຍ. ແຕ່ໄວ້ກົກໄມ້ທີ່ວ່າກິນໝາກເປັນ. ໂດຍ. ຊິບໍ່ຮອດພີ້ດອກມັ້ງເນາະ ກໍຊິຢູ່ໃນລາວໆ 20 ນີ້ ປະມານຢືນຢູ່ໝ່ອງຢູ່ນີ້ແຫຼະພີ່ນ້ອງ. ໝ່ອງນີ້ບໍ່? ກົກຮູນີ້ບໍ່ກວມດອກ ຊິຢູ່ປະມານນີ້ແຫຼະ. ໂພນນີ້ຈັ່ງໃດກໍກວມຢູ່ແລ້ວ ໂພນອັນນີ້. ໂດຍ. ກວມໂພນຕົວນີ້ແລ້ວມັນຊິກວ້າງ. ອັນວ່າມັນບໍ່ໄດ້ກໍແມ່ນວ່າຖາງອອກແລ້ວກໍຈູດ ແລ້ວກໍຈຶ່ງເອົາລົດມາ. ໂດຍ. ຕຳໂລດແຫຼະເນາະ. ໂດຍ. ເອົານ້ອງ ເອົາອັນນີ້ຂອງຝາກເດີ. ໂດຍ ຂອບໃຈ. ເອົາໄວ້ກິນເນາະ. ໂດຍ. ຈັກແມ່ນຫຍັງແມ່ນຢາແລ້ວຢູ່ໃນຫັ້ນລະ. ໂດຍ. ໄປຍ່າງມາເລາະເບິ່ງທາງນີ້ນຳກັນຄ່າວໆກ່ອນ. ໄປ. ອັນນີ້ກົກລູນີ້ກໍ ໂອ້ ແພງເດ້ນີ້. ເຂົາບອກວ່າເຫັນມີແບບນີ້ນີ້ ມັນລາຄາມັນຊິແພງບໍ່? ແພງນ້ອງ ຍິ່ງມີກະໂປດແບບນີ້ນີ້ ແລ້ວກໍ ໂດຍ ໜຶ່ງມາເປັນໄມ້ລູຊ້ຳ. ໂດຍ. ຕົ້ນນີ້ນີ້ ໃຫ້ຕີລາຄານີ້ພີ່ນ້ອງເອີຍ ຖ້າວ່າໃນຍຸກຕອນນີ້ນີ້ ໄດ້ຢູ່ປະມານ 4-5 ໝື່ນບາດ. ແພງແທ້. ແພງ ເປັນອັນນ່າ ແຕ່ວ່າເປັນກົກລູຂອງທາງແມ່ຕູ້ແມ່ນບໍ່? ໂດຍ. ແພງ ໄມ້ດູ່ນີ້ ເພາະວ່າຊຸມື້ນີ້ມັນຫາຍາກເລີຍ. ໂດຍ. ເນາະ ນີ້ກົກຫວາຍອັນນີ້ເນາະ. ຫວາຍ ຫວາຍກໍຂອງພໍ່ເຖົ້າຫັ້ນຄືກັນ. ຫວາຍ. ໂດຍ. ຢູ່ໃນກໍນີ້ກໍແມ່ນເບິດເລີຍເນາະ. ໂດຍ ແມ່ນເບິດ. ຜ່າຖາງປອກເອົາຫົວມາແກງເນາະ. ໂດຍ ແຊບ ຂ້ອຍກໍມັກກິນຄືກັນ. ມັນຂົມໄດ້ດີ. ຂົມແຕ່ແບບມັນແຊບ ຮູ້ຄືກັນ ເພາະວ່າເຄີຍກິນຕັ້ງແຕ່ນ້ອຍ. ຍ່າເຮັດໃຫ້ກິນກໍກິນເບິດ. ຄືກັບຕົ້ນກ້ວຍນີ້ ເຮົາກໍກິນໄດ້ແມ່ນບໍ່? ກ້ວຍຢູ່ໃນປ່າ. ກົກກ້ວຍ ກົກອັນນີ້ແຫຼະເນາະ. ໂດຍ. ໄປຍ່າງເລາະໆເບິ່ງກ່ອນກໍໄດ້ພີ່ນ້ອງ. ໂອເຄ ຍ່າງເລາະໄປພຸ້ນລະ. ກໍໄຜ່ອັນນີ້ໄດ້ໃສ ຂອງໃຜນີ້ນະ? ກໍໄຜ່ ຂອງໃຜປູກ? ຂອງແມ່ເຖົ້າຄືກັນ ແຕ່ວ່າເຮົາປະໄວ້ພໍໄດ້ກິນ ເພາະວ່າໜໍ່ໄມ້ໄຜ່ອັນນີ້ຫັ້ນບໍ່ຄ່ອຍມີ. ໂອ້ ກໍຈະຈັ່ງວ່າເນາະ. ໂດຍ. ກໍຊື້ແລ້ວກໍມີແຕ່ວ່າດູແລເອົາ. ໂດຍ. ກົກໂຕນີ້ເລີຍມີໝາກຢູ່ບໍ່ນີ້? ກົກສູງໃຫຍ່ນີ້. ມີ. ມັນກິນໄດ້ບໍ່ນ້ອງ? ບໍ່ໄດ້. ແຕ່ຖ້າຢູ່ຝັ່ງຫວຽດນາມເຂົາຊິເກັບເອົາໄປຂາຍ. ເອົ້າ ຮ້ອງກົກຫຍັງອັນນີ້ນະ? ຂ້ອຍບໍ່ຮູ້ຄືກັນ ລືມແລ້ວ ເພາະວ່າເຮົາເອົາເມືອ ແບບເຮົາເອົາເມືອອັນນັ້ນ ແບບໝາກມັນ ແລ້ວເຮົາເອົາມາປູກແຕ່ກີ້ຫັ້ນເນາະ. ແບບໄປເຮືອນພີ່ນ້ອງຝັ່ງຫວຽດນາມຢູ່. ເຈົ້າບໍ່? ໂດຍ. ເຄີຍມີພີ່ນ້ອງຢູ່ຫວຽດນາມນຳອີກ? ໂດຍ ມີທາງຍ່າເຮົານີ້. ມີຫຼາຍຢູ່ຫັ້ນເບິດ ເປັນເອື້ອຍຂອງເພິ່ນ. ແຕ່ກີ້ຫັ້ນເພິ່ນກໍຢູ່ຫວຽດນາມຄືກັນ. ອໍ ມີພີ່ນ້ອງຫວຽດນາມອີກເຈົ້າກະ? ໂດຍ. ອ້າວເນາະ ກໍງ່າຍເດີ ສະໄປຫວຽດໄປຫຍັງ. ໂດຍ ໄປທາງ ເວົ້າພາສາຫວຽດນີ້ໄດ້ບໍ່ເຈົ້າກະ? ຂ້ອຍເວົ້າບໍ່ໄດ້ ເພາະວ່າເວົ້າບໍ່ເປັນ ແຕ່ຍ່າຂ້ອຍແບບກໍເວົ້າບໍ່ເປັນຄືກັນ ເພາະວ່າມາຢູ່ລາວນີ້ດົນແລ້ວ. ແລ້ວກໍເຂົ້າໃຈແດ່ທາງຍ່າຂ້ອຍ ຖ້າຄົນຫວຽດເວົ້າຈັ່ງຊີ້ນະ ແຕ່ວ່າຖ້າຢາກໃຫ້ເວົ້າເລີຍກໍເວົ້າບໍ່ເປັນຄືກັນ. ແຕ່ວ່າມີ ມີພີ່ນ້ອງທາງຫວຽດເນາະ. ໂດຍ ເປັນຄົນລາວເທິງຄືກັນ ແຕ່ລາວຢູ່ຝັ່ງຫວຽດ ແຕ່ກີ້ຍ່າຂ້ອຍກໍຢູ່ຝັ່ງຫວຽດຄືກັນ. ເອົາ. ໂດຍ. ເວົ້າພາສາຫວຽດໄດ້ນີ້ກໍສະບາຍ ໄດ້ຂ້າມໄປຫວຽດ. ອັນນີ້ບໍ່ເປັນເລີຍ. ໂອ້ ເນາະ ເອົາ ອັນນີ້ເຮົາຍ່າງເລາະຊົມເບິ່ງກະກຽມພີ່ນ້ອງ. ອັນນີ້ຕົ້ນດູ່ແມ່ນບໍ່ ສາວນ້ອງນີ້? ຕົ້ນນ້ອຍນີ້ບໍ່ ຫຼືວ່າຕົ້ນໃຫຍ່? ຕົ້ນນ້ອຍໆນີ້. ຕົ້ນນ້ອຍໆນີ້ ຕົ້ນດູ່ຄືກັນ ແຕ່ແບບມັນບໍ່ຄືກັບຕົ້ນດູ່ ໂຕນີ້ໃດ໋ ມັນຊິຕ່າງກັນ. ເພິ່ນຮ້ອງ ຈັກແມ່ນຕົ້ນດູ່ອີ່ຫຍັງເດ້ ອ້າຍກໍເຄີຍ ໄມ້ດູ່ລາຍ. ເອີ ຕົ້ນດູ່ລາຍແມ່ນແລ້ວ. ໂດຍ ມັນ ນີ້ ລາຄາມັນຊິບໍ່ໄດ້ມີລາຄາ. ນີ້ ໂຕນີ້ຕົ້ນດູ່ລາຍນີ້. ໂດຍ. ນີ້ເນາະ ນີ້ຕັດອອກເບິດເລີຍລະ. ໂດຍ. ຕັດອອກແລ້ວກໍກົກກ້ວຍກົກກ້ຽວນີ້ຕັດອອກແລ້ວ ບົວລະບັດ. ໂດຍ. ກວດຂີ້ຍົກຂີ້ເຫຍື້ອບາດນີ້ຈູດ. ໂດຍ ໂດຍ. ປ້າ ຖ້າເບິ່ງແລ້ວ ຕອນນີ້ນີ້ຍັງຮົກຢູ່ ເບິ່ງອີກມື້ສອງມື້ນີ້ຈັ່ງໃດກໍແປນເນາະ. ໂດຍ ຊິຖາງເບິດເລີຍ ແລ້ວກໍຊິກອງໄວ້ ແລ້ວກໍຈູດ. ແມ່ນນະ. ປະໃຫ້ມັນແຫ້ງກ່ອນຈຶ່ງອະນາໄມ ທຳຄວາມສະອາດເນາະ. ໂດຍ. ເອີ ອ່ະ ຍ່າງມາພີ້ກ່ອນພີ່ນ້ອງ ຍ່າງເລາະໆເບິ່ງລອບໆກ່ອນ. ອັນໂຕນີ້ເດ້ ສາວນ້ອງ ບາດນີ້ຄັບ. ຮະ? ນີ້ບູມນີ້. ບູມອັນນີ້ຫັ້ນ ຄັນເຮົາມີເງິນກະເຮັດເປັນຫ້ອງນ້ຳເລີຍ. ເອີ. ເຮົາຊິແບບ ເຮົາມີເງິນກະຊິຂໍນຳນ້າບ່າວເຮົາ. ບໍ່ ຄັນດິນມັນກວມນີ້ກະ ມັນກະຕ້ອງເປັນຂອງເຈົ້າຢູ່ແລ້ວນີ້ນະ. ໂດຍ ແຕ່ວ່າຮູ້ຢູ່ວ່າເປັນຂອງຂ້ອຍ ແຕ່ວ່າເຂົາຂຸດແລ້ວເດ້. ເຮົາກະຖາມຂໍນຳເພິ່ນກ່ອນ. ຄັນວ່າໂອເຄ ກໍແມ່ນວ່າຊື້ແຕ່ທໍ່ເນາະ. ໂດຍ ຊື້ແຕ່ ທໍ່ ມາເຮັດຫ້ອງນ້ຳໄດ້ເລີຍນີ້ພີ່ນ້ອງ ເພາະວ່າ ໂດຍ ຂຸດຮຽບຮ້ອຍແລ້ວ. ໂດຍ. ແລ້ວເຮັດຫ້ອງນ້ຳກໍໃຊ້ນຳກັນເນາະ. ໃຊ້ນຳກັນ. ອັນນ່າ ເຮືອນທາງນ້າບ່າວເຈົ້າທາງນີ້ກໍບໍ່ໄດ້ມີຫ້ອງນ້ຳບໍ່? ໂດຍ ບໍ່ມີ. ນ້ຳຫ້ອງໃນທາງນີ້ກໍບໍ່ມີ. ໂດຍ ມີແຕ່ແລ່ນແຕ່ເຂົ້າແຕ່ປ່າເນາະ. ໂດຍ. ຕອນນີ້ກໍເຮັດຫ້ອງນ້ຳໜຶ່ງ ແລ້ວກໍນັ້ນແຫຼະ ອາບນ້ຳອາບໄມ້ຢູ່ນຳກັນນີ້ກໍສະບາຍ. ໂດຍ ສະບາຍ. ເອີ ເອົາ ເອົາ ລົງມາທາງນີ້ ໜໍ່ໄມ້ນີ້ຕົກແຕ່ງເອົາ. ໂດຍ. ບໍ່ຕັດກໍຕົກແຕ່ງເອົາໄວ້ກິນ. ໂດຍ ເອົາໄວ້ກິນ ກັບໄວ້ເຮັດຮົ່ມນຳຫັ້ນແຫຼະເນາະ. ໂດຍ ແລ້ວກະເຮົາຢາກເຮັດຕູບນຳ ໃຫ້ມີເວລາ ຕຽງເນາະ. ໂດຍ. ນີ້ທຳຄວາມສະອາດຕົກແຕ່ງ ແລ້ວກໍເອົາຕຽງມາຕັ້ງນີ້. ໂດຍ. ໂອ້ຍ ປັດມັນສະອາດ ນັ່ງກິນເຂົ້າກິນນ້ຳຢູ່ນີ້. ໂດຍ. ມີເດີ່ນແບບມັນເປັນເດີ່ນແລ້ວເດ້ ເຮົາກໍຊິເຮັດສະບາຍແດ່ໜ້ອຍໜຶ່ງ. ແມ່ນໆ ຈັດແຈງເອົາ ຄືຫ້ອງ ໂດຍ ເຮົາຈັດສັນໝ່ອງນັ່ງກິນເຂົ້າກິນນ້ຳເນາະ. ໂດຍ. ເປັນຮົ່ມ ນີ້ໜໍ່ໄມ້ນີ້ອອກເດ້ ນີ້ເດ້. ແມ່ນ ໜໍ່ໄມ້ອັນນີ້ແຊບ. ມັນອ່ອນເດ້. ໂດຍ. ໄມ້ຈັງໄພນີ້ມັນອ່ອນ. ໂອ້ຍເນາະ. ໂດຍ. ຊິດຶງແຕ່ພຸ້ນລະມາ ດຶງມາພີ້ໄລ່. ໂດຍ. ອັນນີ້ເດ້ສະ ຂອງໃຜສະ ກົກນີ້ນະນ້ອງ? ຂອງແມ່ເຖົ້າຫັ້ນຄືກັນ. ເອົາໄວ້ເນາະ ຄັນວ່າມັນບໍ່ນັ້ນກະ. ໂດຍ. ເອົາໄວ້ເຮັດຮົ່ມ ເອົາໄວ້ກິນໝາກ. ໂດຍ. ແຕ່ວ່າໝາກ ໝາກດົກແຮງ. ຫຶ? ດົກແຮງ ຕົ້ນໝີ່ໂຕນີ້ນະ. ໃສຄືບໍ່ເຫັນມີ? ເຂົາເອົາໄປກິນເບິດແລ້ວ ເບິດບ້ານນີ້. ອັນນີ້ໄດ໋. ໂດຍ. ເອົ້າ ເອີ ແຕ່ກີ້ມັນເຕັມເບິດເລີຍນີ້. ມີແຕ່ໝາກນ້ອຍໆນີ້ເນາະ ຢູ່ເທິງ. ໂດຍ. ນະ ເອົາໄວ້ກ່ອນເນາະ ແນວຢູ່ແນວກິນ. ໂດຍ. ປູກຂອງຝັງ ເພື່ອຊິປູກໄດ້ ເພື່ອຊິໄດ້ກິນໝາກ ມັນກໍໃຊ້ເວລາ. ຕັ້ງເຮົາຕັ້ງແຕ່ນ້ອຍ. ໂອ້ຍ ເຖົ້າພຸ້ນແຫຼະເຈົ້າ ເພື່ອຊິໄດ້ກິນ. ໂດຍ ດີ ແຕ່ປູກໄວ້ໃຫ້ລູກໃຫ້ຫຼານ ຊັ້ນນັ້ນກະ ຄືເພິ່ນວ່າ ໂດຍ ເວົ້າ ຄືເພິ່ນເວົ້າຫັ້ນນະ ປູກໄວ້ໃຫ້ລູກໃຫ້ຫຼານ. ໂດຍ. ຖ້າເຈົ້າຂອງບໍ່ໄດ້ກິນກໍຢ່ານະ. ໂດຍ. ອັນນີ້ກໍທາງແມ່ຕູ້ລາວປູກໄວ້ໃຫ້ເນາະ. ໂດຍ. ຜ່ານມາກໍໄດ້ກິນນຳລາວຫັ້ນ. ໂດຍ. ແຕ່ກີ້ຫັ້ນຕົ້ນໝາກໝີ່ອັນນີ້ເປັນໝາກໝີ່ຂອງໝູ່ຂ້ອຍ ເຮືອນລາວຢູ່ນີ້ ເປັນແມ່ເຖົ້າອີກຜູ້ໜຶ່ງທີ່ລາວຍ້າຍມາຢູ່ນຳລູກເພິ່ນແລ້ວເດ້ ແຕ່ດຽວນີ້ລູກເພິ່ນເອົາຜົວແລ້ວລະ ຕົ້ນໝີ່ໂຕນີ້ເປັນຕົ້ນໝີ່ຂອງລູກເພິ່ນ ລະເພິ່ນເອົາຜົວ ກໍເລີຍແມ່ຂອງເພິ່ນກໍຍ້າຍມາຢູ່ນຳລູກຂອງເພິ່ນຢູ່ຄືກັນ ຢູ່ບ້ານທົ່ວຫຼວງບໍ. ຈົນຮອດຊຸມື້ນີ້ ເພິ່ນມານີ້ເພິ່ນຢາກກິນກໍເພິ່ນເກັບເອົາໄປກິນ. ແຕ່ຕອນນີ້ບໍ່ມີແລ້ວເນາະ. ໂດຍ. ມີແຕ່ໃບເນາະ. ໂດຍ. ເອີ ເອົາໆ ອັນນັ້ນຊະເນາະ. ໂດຍ. ນີ້ແຫຼະພີ່ນ້ອງ ເລາະເບິ່ງນຳກັນຄ່າວໆເນາະ ກະ ໂດຍ. ສະຫຼຸບແລ້ວກໍຄືຊິເອົາທີ່ດິນຜືນນີ້ ໂດຍ ເນາະ ຜືນນີ້ ບໍ່ໄດ້ເອົາໝ່ອງໃດໝ່ອງໜຶ່ງ ຄືຢູ່ນີ້ເລີຍເດີພີ່ນ້ອງເອີຍເນາະ. ໂດຍ. ເພາະວ່າທາງພີ່ນ້ອງປາດຸງກະ ໜຶ່ງມາກໍວ່າຢາກໃຫ້ເອົາທາງນັ້ນແດ່ ໂດຍ ໂຕທີ່ວ່າເຈົ້າພາເລາະໄປນັ້ນນະ. ໂດຍ. ເພາະຊິໄດ້ ສ້າງອາຊີບປູກກ້ວຍປູກຫຍັງ. ໂດຍ. ແຕ່ວ່າເຮົາຍັງບໍ່ໄດ້ຖາມລາຄາບາດນີ້ເນາະ ໂຕນັ້ນນະ. ໂດຍ. ມັນຊິດຶງເວລາຍືດໄປອີກ. ໂດຍ. ກັບໜຶ່ງມາຈັກພໍ່ຕູ້ທີ່ວ່າລາວເປັນ ລປພ ນີ້ ຈັກລາວຊິຂາຍໃຫ້ຫຼືບໍ່ ອັນນີ້ກໍຍັງບໍ່ຮູ້ເນາະ. ໂດຍ ຍັງບໍ່ຮູ້ຊ້ຳ. ໂດຍ. ຈັກລາວຊິຂາຍໃຫ້ກວ້າງ ໂດຍ ຫຼືຊິຂາຍໃຫ້ຫ້ອມ ລາຄາກໍມັນຊິແຕກຕ່າງກັນ. ໂດຍ. ກໍເລີຍເອົາໝ່ອງທີ່ມັນຊົວນີ້ແຫຼະເນາະ. ໂດຍ. ອັນນີ້ກໍປຸກເຮືອນແລ້ວກໍຊ່ຳຊິເຮັດຢູ່ເຮັດກິນແລ້ວ ນີ້ກໍໄດ້ຢູ່ດອກ. ກັບລະດີສຸດແລ້ວ ຄັນບັດເຮົາໄປຖາມໝ່ອງຫັ້ນແລ້ວເພິ່ນແບບບໍ່ຂາຍ ແລ້ວເຮົາມາຖາມອີກໝ່ອງນີ້ເພິ່ນບໍ່ຂາຍຄືກັນ ແລ້ວມັນຊິ ແລ້ວໄດເນາະ. ໂດຍ. ຈັກໜ່ອຍ ໂອ້ ບໍ່ເອົາ ດຽວນີ້ເອົາໄວ້ກ່ອນເດີ ນີ້ຂ້ອຍໄປຊື້ ໂດຍ ໄປຖາມພຸ້ນກ່ອນ ທາງພຸ້ນບໍ່ຂາຍ ມາກັບທາງນີ້ບໍ່ ທາງນີ້ປ່ຽນໃຈບໍ່ຂາຍ. ໂດຍ. ຮຽບຮ້ອຍບາດນີ້ ຢູ່ໃສບາດນີ້ ບໍ່ມີດິນຊ້ຳ. ເພາະສະນັ້ນກໍນີ້ ຢູ່ນີ້ແຫຼະເໝາະສຸດແລ້ວເນາະ ວັນເວລາ. ໂດຍ. ເພິ່ນຢາກໃຫ້ຢູ່ນີ້ແຫຼະ ເພາະວ່າທາງແມ່ຕູ້ລາວກໍ ຕອນທີແລກລາວກໍວ່າລາຄານີ້ກໍສູງ ບັດນີ້ລາວກໍລົດລົງໃຫ້. ໂດຍ. ຄືລາວຢາກໃຫ້ລູກຫຼານຢູ່ຫັ້ນແຫຼະເນາະ. ໂດຍ. ເພາະວ່າຢູ່ນຳກັນມາກໍຫຼາຍພ້າຫຼາຍປີ ເປັນ 20 ປາຍປີເດ້. ໂດຍ. ກໍບໍ່ຢາກໃຫ້ລູກຫຼານພົກພາໄປຍ້າຍຢູ່ບ້ານອື່ນ. ໂດຍ. ເມືອງໄກ ພີ່ນ້ອງເອີຍ ກໍເລີຍ ໂດຍ ຢາກໃຫ້ຢູ່ທີ່ດິນຂອງລາວເອງ ແລ້ວກໍ ໂດຍ ລາວກໍຫຼຸດລາຄາໃຫ້ອີກ ແມ່ຕູ້ກໍເນາະ. ໂດຍ. ກໍຖືວ່າ ໂອ້ ໃຈດີ. ໃຈດີ ແລະຄວາມ ໂດຍ ຜູກພັນຄືເຂົາ ລາວຢາກໃຫ້ຢູ່ນຳຢູ່ນີ້ແຫຼະເນາະ. ໂດຍ. ຄັນຊິເວົ້າກັນ ເປັນລູກບ້ານລູກນ້ອງນຳນີ້ແຫຼະ ຄັນຊິເວົ້າ. ໂດຍ. ເບິ່ງແຍງນຳກັນ. ອັນນີ້ແຫຼະເຫດຜົນ ມັນກໍມີຫຼາຍຢ່າງຫຼາຍແນວ ພີ່ນ້ອງ ທີ່ແມ່ຕູ້ລາວຄິດ. ໂດຍ. ເອົາເນາະ ຕາມນັ້ນແຫຼະ ລຸ້ນຊົມ. ໂດຍ. 3 ໂມງເນາະ. ໂດຍ. 3 ໂມງເຖິງ 4 ໂມງ ພີ່ນ້ອງ ຊ່ວງແລງພຸ້ນແຫຼະ ດຽວອ້າຍກໍຊິມາເບິ່ງນຳ. ໂດຍ. ເດີນ້ອງເດີ. ໂດຍ. ເອົາ ກະກຽມເນາະ. ໂດຍ. ຕຽມຕົວຕຽມໃຈ ຊິເປັນຈັ່ງໃດກໍລຸ້ນຊົມເບິ່ງນຳກັນ. ໂດຍ. ເນາະ ດຽວຊິເມືອກິນເຂົ້າກ່ອນ ບັດນີ້ທ່ຽງແລ້ວເດີ. ໂດຍ ຂອບໃຈເດີ. ໂດຍ ໂດຍ ເອົາ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍສຸຂະພາບແຂງແຮງເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍໆ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ໂອເຄ. ເອົາ ສຽງກໍຄືວ່າແຫບໆ ເຈົ້າກໍເນາະ. ເຈັບຄໍ. ເຈັບຄໍບໍ່? ໂດຍ. ອັນນີ້ຍັງບໍ່ເຊົາຢູ່ເດນີ້ ນອນເມື່ອຄືນນີ້ກໍປວດເບິດຄໍ. ເປັນໄອ. ໂອ້ ບໍ່ໄຫວ ໄອກໍເຈັບແຮງຢູ່ ກິນຫຍັງກໍເມື່ອຍກິນແຫຼະ ອົມຫຍັງກໍເມື່ອຍອົມແຫຼະ ພວກຢາພວກຫຍັງກະ ມັນຍັງບໍ່ເຊົາຢູ່ ກໍເລີຍ ເວລາເວົ້ານີ້ມີແຕ່ເວົ້າດັງໆ ຢ້ານບໍ່ໄດ້ຍິນ ເວົ້າຄ່ອຍກໍຢ້ານບໍ່ໄດ້ຍິນ ຕ້ອງເວົ້າດັງ ເວົ້າດັງ. ໂດຍ. ເພາະມັນເຈັບຄໍເດ້. ໂດຍ. ບາງຄົນກໍຊິເວົ້າວ່າເຮົາຮ້າຍພຸ້ນແຫຼະ ເຮົາເວົ້າດັງເດ້ ເອົາ ເວົ້າຄ່ອຍບໍ່ໄດ້ຍິນເດ້ ເຈັບຄໍເນາະ. ໂດຍ. ມັນຢູ່ໃນນີ້ແຫຼະ ແບບສຽງເຮົາແບບມັນຂັດໆຂຶ້ນ. ມັນແຫບໆມານະ ຄັນຊິເວົ້າກະ ເອົາ ໂອເຄເດີນ້ອງເດີ ເອົາ ພໍ້ກັນເນາະ ຊ່ວງແລງໆ. ໂດຍ ຂອບໃຈ. ໂດຍ ໄປເນາະ ຕາມນັ້ນແຫຼະພີ່ນ້ອງເນາະ ພາເບິ່ງລອບໆນຳກັນ ແລະທີ່ດິນກໍຊິໄດ້ຂວມເຮືອນລາວໄປ 20 ຄູນ 20 15 ລ້ານເນາະ ຫຼືວ່າບວກກັບຄ່າເຊັນພີ່ນ້ອງເອີຍເນາະ. ທາງໃນບ້ານກໍລວມເບິດກໍປະມານ 17 ລ້ານນີ້ແຫຼະພີ່ນ້ອງເອີຍ ປະມານນີ້ເນາະ ຕາມທີ່ເພິ່ນແຈ້ງມາ. ແຕ່ວ່າຖ້າມີຫຍັງເພີ່ມເຕີມກໍບໍ່ຮູ້ໄດ໋ນີ້ພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ແລ້ວພີ່ນ້ອງເນາະ ລຸ້ນຊົມຕິດຕາມນຳກັນມື້ນີ້ເດີພີ່ນ້ອງເດີເນາະ 3 ເຖິງ 4 ໂມງແລງ ວ່າຊິເປັນຈັ່ງໃດເນາະ. ລຸ້ນຊົມຕິດຕາມ ກົດຕິດຕາມ ກົດໄລ ກົດແຊ ເບິ່ງນຳກັນເນາະພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງເນາະ ບໍ່ສຽງຫາກິນເຂົ້າກ່ອນ. ສະບາຍດີເດີພີ່ນ້ອງເດີ.